ເປັນຫຍັງເຮົາຕ້ອງໄປຂາຍແຮງງານຢູ່ຕ່າງປະເທດ ຫຼືວ່າຕ້ອງໄປເປັນແຮງງານຕ່າງດ້າວ? ກະສະບາຍດີທຸກຄົນເນາະ. ມື້ນີ້ເຮົາກະຈະມາເວົ້າຢູ່ປະເດັນຫຼັກໆ ກະຄືຕາມຫົວຂໍ້ທີ່ວ່າຂ້ອຍສະເໜີໄປເລີຍເນາະ ວ່າເປັນຫຍັງຄົນເຮົາຈະຕ້ອງໄປຂາຍແຮງງານຢູ່ຕ່າງປະເທດ, ຕ້ອງໄປເປັນແຮງງານຕ່າງດ້າວ, ມັນມີຄວາມຈຳເປັນຫຍັງແດ່? ຖ້າວ່າເຈົ້າເບິ່ງໃນຄລິບນີ້ໃຫ້ຈົບເນາະ ກໍຈະມີຄວາມເຂົ້າໃຈວ່າແຕ່ລະຄົນມີຄວາມຈຳເປັນແບບໃດແດ່ທີ່ຕ້ອງໄປເປັນແຮງງານຕ່າງດ້າວ, ໂດຍສະເພາະທີ່ວ່າໄປປະເທດເກົາຫຼີໃຕ້ ໄປເຮັດວຽກກະເສດ, ໄປເຮັດວຽກໂຮງງານ, ບາງຄົນອາດຈະໄປເຮັດວຽກກະເສດ. ຫຼາຍໆຄົນເນາະ ອາດຈະມີຄວາມຈຳເປັນທີ່ວ່າແຕກຕ່າງກັນເນາະ. ຊິຍົກຕົວຢ່າງເນາະ, ບາງຄົນນີ້ອາດຈະແມ່ນຈຳເປັນທາງດ້ານຄອບຄົວ, ຕ້ອງການໃຊ້ເງິນ ຫຼືວ່າເປັນໜີ້ ຫຼືວ່າລາຍໄດ້ທີ່ວ່າໃຊ້ຈ່າຍໃນບ້ານເຮົາ ທີ່ວ່າຫາມາໄດ້ໃນບ້ານເຮົານັ້ນ ມັນບໍ່ພຽງພໍ, ກໍຕ້ອງຈຳເປັນທີ່ຈະໄປເຮັດວຽກຢູ່ຕ່າງປະເທດ, ເພາະວ່າໄປເປັນແຮງງານຕ່າງດ້າວນີ້ ຄ່າແຮງມັນກໍຈະສູງກວ່າ ຫຼາຍກວ່າ, ອາດຈະຫຼາຍກວ່າຫ້າເທົ່າ ຫົກເທົ່າເນາະ ຖ້າປຽບທຽບໃສ່ລາຍໄດ້ຢູ່ບ້ານເຮົາທີ່ວ່າເຮົາເຮັດ. ສຳລັບຜູ້ທີ່ໃຊ້ແຮງງານດອກ, ອັນນີ້ສ່ວນຫຼາຍແມ່ນຄົນທີ່ວ່າຊົນຊັ້ນທີ່ໃຊ້ແຮງງານ, ເຊັ່ນວ່າເປັນພະນັກງານບໍລິສັດເອກະຊົນແບບນີ້ຫັ້ນນະ, ສ່ວນຫຼາຍເຂົາເຈົ້າກະ ມັນກະບໍ່ພຽງພໍເນາະ, ໃຊ້ຈ່າຍໃນຄອບຄົວກະຈຳເປັນໄດ້ໄປ. ແລະ ອີກບາງຄົນນີ້ກະໄປຍ້ອນວ່າຢາກມີປະສົບການ, ຢາກໄປຮຽນຮູ້, ຢາກໄປເບິ່ງ, ຢາກໄປເຫັນ, ຢາກໄປເບິ່ງບ້ານເພິ່ນວ່າການເຮັດວຽກເຮັດງານຢູ່ບ້ານເພິ່ນມັນເປັນແນວໃດ, ເປັນຄືເຂົາເຈົ້າເວົ້າແທ້ບໍ່, ຕາມທີ່ໂຊຊຽວ, ຕາມທີ່ເຮົາເຫັນເນາະ ໃນຄລິບ ໃນຫຍັງຕ່າງໆ ໃນຢູທູບ ທີ່ວ່າເຂົາເຈົ້າລົງໄວ້ວ່າ ເປັນແນວນັ້ນ ໄປເຮັດວຽກກໍເປັນແນວນັ້ນແນວນີ້, ກະຢາກໄປສຶກສາລອງເບິ່ງກໍມີເນາະ. ມັນກະຄວາມຈຳເປັນແຕ່ລະຄົນກໍບໍ່ຄືກັນ. ແຕ່ວ່າຫຼັກໆເລີຍ ຂ້ອຍເຊື່ອວ່າສ່ວນຫຼາຍຄົນທີ່ໄປຫັ້ນແມ່ນ ໜຶ່ງ ໄປແມ່ນເພື່ອຢາກມີລາຍໄດ້ເນາະ, ຢາກມີເງິນມາໃຊ້ຈ່າຍ ຫຼືວ່າບາງຄົນເປັນໜີ້ ເອົາມາໃຊ້ໜີ້ເບາະ. ເພາະວ່າລາຍໄດ້ມັນຈະສູງກວ່າຢູ່ບ້ານເຮົາແນ່ນອນເນາະ. ຍົກຕົວຢ່າງຄືຢູ່ເກົາຫຼີນີ້ເນາະ, ຄັນເຮົາໄປນີ້ ໄປເຮັດວຽກກະເສດ ມັນກະບໍ່ຫຼຸດ 2 ລ້ານວອນແລ້ວເດ້. 2 ລ້ານວອນນີ້ກະຕົກ ໄລ່ເປັນເງິນເຮົາ ມັນກະຕົກຢູ່ປະມານ ຕອນນັ້ນ 30 ລ້ານພຸ້ນໃດເນາະ, ກະຖືວ່າຫຼາຍສົມຄວນ. ຄັນປຽບທຽບໃສ່ບ້ານເຮົາກະເກືອບວ່າຫ້າເທົ່າ ຫົກເທົ່າເນາະ. ສົມມຸດ ເມື່ອກີ້ນີ້ກະອັດຄລິບຢູ່ທາງນອກຫັ້ນເນາະພີ່ນ້ອງ, ມັນມີສຽງລົບກວນຫຼາຍ ກະເລີຍວ່າຍ້າຍເຂົ້າມາອັດຢູ່ໃນລົດເນາະ. ເຮົາກະຊິເວົ້າຕໍ່ກັນ ເວົ້າຕໍ່ໜ້ອຍໜຶ່ງເນາະ. ສຳລັບຄົນຊົນຊັ້ນກາງລະດັບສ່ຳເຮົານີ້ແຫຼະພີ່ນ້ອງ, ສຳລັບສ່ຳເຮົານີ້ ຜູ້ທີ່ວ່າອອກແຮງງານ ຂາຍແຮງງານເນາະ, ບໍ່ວ່າຈະເຮັດວຽກນຳພາກລັດ ຫຼືວ່າເອກະຊົນ, ເງິນເດືອນ 5-6 ລ້ານນີ້ ມັນກະບໍ່ໄດ້ກຸ້ມ ບໍ່ໄດ້ພໍຄ່າໃຊ້ຈ່າຍໃນປັດຈຸບັນ, ເພາະວ່າທຸກສິ່ງທຸກຢ່າງມັນກະມີແຕ່ແນວແພງໆ. ຢູ່ບ້ານເຮົາມັນຈຳເປັນຕ້ອງໄດ້ອອກໄປເນາະ, ໄປຂາຍແຮງງານຢູ່ຕ່າງປະເທດ. ນີ້ແຫຼະຄວາມຈຳເປັນ, ແມ່ນໃຜກະຊິແມ່ນແບບມີຄວາມຈຳເປັນແບບດຽວກັນເນາະ. ຄືສົມມຸດວ່າເຮົາເຮັດວຽກຢູ່ນີ້ ຢູ່ບໍລິສັດເອກະຊົນນີ້ເນາະ, ເຮົາໄດ້ແຕ່ 5 ລ້ານ, 5 ລ້ານນີ້ມັນກະບໍ່ກຸ້ມເດ້ພີ່ນ້ອງ. ຄັນມາປຽບທຽບເບິ່ງ ຄັນເຮົາໄປພຸ້ນນີ້ ມັນກະ ໄປພຸ້ນໄດ້ 30 ລ້ານຊະ, ໄປເຮັດວຽກກະເສດຢູ່ເກົາຫຼີ ສົມມຸດວ່າໄດ້ 30 ລ້ານ, ມາປຽບທຽບໃສ່ມັນກະໄດ້ຫົກເທົ່າພຸ້ນ. ແຕ່ວ່າເຮົາຢ່າລືມເດ້ວ່າ ກ່ອນທີ່ເຮົາຊິໄດ້ໄປນະ ມັນມີຄ່າໃຊ້ຈ່າຍຫຼາຍຢ່າງເດ້ພີ່ນ້ອງ. ບາງເທື່ອເຮົາກະໄປກູ້ໄປຢືມມາເນາະ ເພື່ອມາຈ່າຍຄ່າໃຊ້ຈ່າຍກ່ອນທີ່ຈະໄປ, ຄ່າເດີນທາງ, ຄ່າເອກະສານ, ຄ່າປີ້ຍົນໄປກັບ, ມັນຫຼາຍ. ນີ້ບໍລິສັດດຽວນີ້ກະປະມານ 4,000 ພຸ້ນເດ້ພີ່ນ້ອງ, 4,000 ຫຼຽນພຸ້ນເດ້ ຈັ່ງໄດ້ໄປນະ. ບາງຄົນກະອາດຈະໃຫ້ແບບມີເງື່ອນໄຂວ່າ ທາງບໍລິສັດຈ່າຍໃຫ້ກ່ອນ, ໄປຮອດພຸ້ນໄດ້ເລີ່ມເຮັດວຽກແລ້ວປຶບ ແລ້ວເພິ່ນຈຶ່ງຫັກເອົາເງິນເດືອນ, ແບບນັ້ນກະຍັງໄຄຢູ່. ແຕ່ວ່າດຽວນີ້ບໍລິສັດສ່ວນຫຼາຍເຂົາເຈົ້າບໍ່ມີນະໂຍບາຍໂຕນັ້ນເນາະ. ອັນນີ້ບາງບໍລິສັດດອກເນາະ, ບາງບໍລິສັດກໍຍັງມີຢູ່ ແຕ່ວ່າຄັນຈ່າຍໃຫ້ກ່ອນ ມັນກໍມີດອກເບ້ຍ ມີບໍລິສັດສິນເຊື່ອມາເຊັນສັນຍາກັບເຮົາ ກ່ອນຈະເດີນທາງໄປ. ຖ້າເຮົາໃຊ້ເງິນເຮົາເອງ ມັນກໍ ໂອ້ ເປັນຈຳນວນຫຼາຍເນາະ. 4,000 ຫຼຽນຈະຕົກເປັນເງິນກີບເທົ່າໃດລະເຈົ້າວ່າ? ກະຄືທຸກຄົນເຫັນນຳກັນນະ ກະຄິດໄລ່ເບິ່ງເນາະ ວ່າໄປເຮັດຢູ່ພຸ້ນແລ້ວໄດ້ຫຼາຍແລ້ວຫັກຄ່າໃຊ້ຈ່າຍເທົ່ານີ້ ທີ່ຈິງແລ້ວເຮົາໄດ້ເທົ່າໃດ ມັນຄຸ້ມກັນບໍ່? ຄັນວ່າຄຸ້ມກະໄປເນາະ ຄືຂ້ອຍລະກະໄປເບິ່ງ ໄປລອງເບິ່ງ ໄປມາລະ ປີກາຍນີ້ກໍໄດ້. ແລ້ວການທີ່ເຮົາໄປເຮັດວຽກຢູ່ຕ່າງປະເທດນີ້ເນາະ ໄປຂາຍແຮງງານຢູ່ຕ່າງປະເທດນີ້ ມັນກໍບໍ່ແມ່ນວ່າຊິມີໄດ້ສະເໝີໄປ ມັນມີໄດ້ມີເສຍເນາະ ແລ້ວແຕ່ບາງຄົນ. ຄືຂ້ອຍໄປນີ້ ຂ້ອຍໄປກະພໍໄດ້ຫຼາຍເຕີບຢູ່ເດ້ ກະກັບມາເນາະ ຫຼັງຈາກກັບມາໄປໄລຍະ 5 ເດືອນກະ ແຕ່ວ່າໄປເດືອນທຳອິດຫັ້ນ ຊ່ວງເດືອນທຳອິດໄປຮອດປຶບນີ້ ປະມານ 2 ອາທິດ ຫຼືວ່າເຄິ່ງເດືອນນີ້ບໍ່ໄດ້ເຮັດວຽກ ເພາະວ່າທາງພຸ້ນເຂົາເຈົ້າກວດສອບເລື່ອງໄປກວດສຸຂະພາບເນາະ ຕອນນັ້ນມັນມີໂຄວິດເດ້ ກໍບໍ່ໄດ້ເຮັດ ແລ້ວກໍໄດ້ຍ້າຍໄປຟາມນັ້ນຟາມນີ້ຕະຫຼອດ. ມັນບໍ່ແມ່ນວ່າໄປປຶບຈະໄດ້ເຮັດຢູ່ຟາມນັ້ນໂລດ ແລ້ວກໍໄດ້ຮັບເງິນເດືອນເຕັມໆແຕ່ລະເດືອນ ມັນບໍ່ແມ່ນເນາະ. ບາງຄົນກໍໂຊກດີ ບາງຄົນກໍໄດ້ເຮັດວຽກເຕັມເດືອນ ບາງຄົນກໍບໍ່ໄດ້ເຮັດເຕັມ ບາງເດືອນກໍໄດ້ເຮັດ ບາງເດືອນກໍໄດ້ເຮັດເຄິ່ງເດືອນກໍມີ. ຄືຂ້ອຍເດືອນທຳອິດໄປກໍໄດ້ເຮັດແຕ່ເຄິ່ງເດືອນໜຶ່ງເດ້. ຫຼັງຈາກນັ້ນເດືອນທີ 4 ຫຼັງຈາກ 4 ເດືອນນັ້ນກໍຖືວ່າໄດ້ເຮັດເຕັມເດືອນເນາະ. ດີແຕ່ວ່າບ່ອນທີ່ໄດ້ໄປເຮັດຫັ້ນ ຄ່າໃຊ້ຈ່າຍມັນບໍ່ມີເດ້ ກິນຢູ່ຟຣີ ຄ່ານ້ຳຄ່າໄຟຟຣີ ຄ່າແກັສ ຄ່າອາຫານຟຣີໝົດທຸກຢ່າງ. ມີແຕ່ວ່າຄັນເຮົາຢາກກິນຂອງແຊບຂອງຫຍັງກະໄດ້ອອກເງິນເຮົາເອງໄປຊື້ເອົາມາກິນ. ກະເລີຍວ່າຂາກັບມາກະພໍມີເງິນເຫຼືອມາແດ່ເນາະ. ຄືບາງຄົນໄປຕົກບ່ອນທີ່ວ່າ ຄ່າຢູ່ຄ່າພັກໄດ້ຈ່າຍ ຄ່າຢູ່ຄ່າກິນກໍໄດ້ຈ່າຍ ຄ່ານ້ຳຄ່າໄຟໄດ້ຈ່າຍໝົດ. ອັນນັ້ນມັນກໍລຳບາກເດ້ພີ່ນ້ອງ ບາງເທື່ອອາດຈະບໍ່ເຫຼືອມາຊ້ຳເນາະ. ຄັນໄປຕົກແບບນັ້ນກະ ມັນກໍບໍ່ໄດ້ແນ່ນອນ ການໄປເຮັດວຽກຢູ່ຕ່າງປະເທດກໍໄດ້ ການໄປນຳທາງບໍລິສັດຈັດຫາງານເພິ່ນສົ່ງໄປກໍບໍ່ຕິເພິ່ນເນາະ. ອັນນີ້ກໍບໍ່ໄດ້ແມ່ນວ່າມາຊັກຊວນໃຫ້ໄປ ຫຼືວ່າມາຫ້າມວ່າ ບໍ່ຕ້ອງໄປເດີ ຈັ່ງຊັ້ນຈັ່ງຊີ້ ກະແລ້ວແຕ່ເນາະ. ອັນນີ້ກະຫຼັງຈາກທຸກຄົນໄດ້ຟັງຄລິບ ໄດ້ເບິ່ງຄລິບນີ້ແລ້ວ ກະເປັນການແບບວ່າມາແຊປະສົບການຕົວຈິງໃຫ້ເບິ່ງ ໃຫ້ຟັງຫັ້ນນະ ແບບວ່າ ໄປແລ້ວເຈີບັນຫາແບບໃດແດ່ ມັນກະບໍ່ແມ່ນວ່າຊິໄດ້ 100% ເນາະ. ກະແລ້ວແຕ່ເນາະ ແມ່ນໃຜຈະໄປກໍໄປເນາະ ໃຜບໍ່ຢາກໄປແລ້ວກະບໍ່ໄປ. ເພາະວ່າແຕ່ລະຄົນໄປມັນກະເຈີ ມັນບໍ່ໄດ້ຄືກັນເນາະ. ແຕ່ວ່າຄັນຜູ້ຊິໄປແລ້ວກະຂໍໃຫ້ໂຊກດີເນາະ ໄດ້ເງິນກັບມາ ແລ້ວກະຄັນໄປພຸ້ນບໍ່ຟຸມເຟືອຍເນາະ ແລ້ວກະປະຢັດການໃຊ້ຈ່າຍ ເກັບເງິນກັບມາກະພໍໄດ້. ຄລິບນີ້ກະຊິສ່ຳນີ້ກ່ອນເນາະ ໃຫ້ທຸກຄົນໂຊກດີເນາະ ທີ່ວ່າໄປຂາຍແຮງງານຢູ່ຕ່າງປະເທດ ໄປວຽກກະເສດ ຫຼືວຽກກໍ່ສ້າງ ວຽກຫຍັງກໍແລ້ວແຕ່ເນາະ. ກໍພົບກັນໃໝ່ໃນຄລິບຕໍ່ໄປເນາະ. ສະບາຍດີ.